ທົ່ວດົງ ພັດຜະຈົນໄພ ເນາະ ໄລ່ກັນໄປເນາະ. ສຸດຍອດເລີຍຍາພໍ່ ເປັນພູເປັນຜາເລີຍ. ຂອງແທ້ເວີຍ. ນີ້ກໍຫຼວງພໍ່ກຳລັງມາ. ໂອ້ ນີ້ເຕີກຳລັງມາອີກເຕີກ. ອໍ ຊິໂຕ ຕົກລົງ ຊັນຈິລີ ຖ້າລົງເດີນີ້ເດີ ຖ້າລົງ ລົງພູ ໂອ້ຍ ຊັນຈິລີ. ໂອ້ ໂດ ໂດ ຄ່ອຍໆເດີພໍ່ ຄ່ອຍໆເດີພໍ່ ຄ່ອຍໆເດີ. ກໍຖອດລອງເທົ້າມັນລະ ມັນເຮັດໃຫ້ມື່ນ. ຄັນເກີບຫຼວງພໍ່ນີ້ ຄັນມັນມີດຸມບໍ່ເປັນຫຍັງ. ກໍຕ້ອງລົງ ລົງກ່ອນ ລົງກ່ອນ. ໂອ້ ລົງພູ ນີ້ກໍ ໂອ້ ຄູບາອາຈານກຳລັງລົງມາ. ຊ່ວງນີ້ມາທາງມື່ນຫຼາຍ ອຸປະສັກຄືທາງມື່ນ. ກຳລັງລົງລະ ມາຜະຈົນໄພ ນີ້ວັດທຸດົງແທນ. ຕອນນີ້ກໍພໍ່ແມ່ຄູບາອາຈານລົງໄດ້ມາເຄິ່ງໜຶ່ງແລ້ວເນາະ ລົງໄດ້ມາເຄິ່ງໜຶ່ງລະ ລົງຮອດເຄິ່ງໜຶ່ງລະ. ຕອນນີ້ກຳລັງລົງພູ ໂອ້ໂຫ ກຳລັງລົງພູເນາະ ລົງພູລົງຜາ. ຄູບາອາຈານກຳລັງລົງມາຕອນນີ້ ໃຫ້ເບິ່ງ ສ່ວນໜຶ່ງລົງໄປລະ. ໂອ້ ເກືອບເນາະ. ກຳລັງລົງມາ ກຳລັງລົງຄ່ອຍມາ. ຮອດແລ້ວ ຮອດແລ້ວ ລົງພູເດ້ ເບິ່ງແດ່ ຂຶ້ນພູ ລົງພູບັດນີ້ ຊັນບໍ່ຊັນ. ຫຼັງຈາກທີ່ຄູບາມາຮອດພູຜາດ່າງແລ້ວເນາະ ມາຮອດພູຜາດ່າງແລ້ວ ກໍມາເຫັນພຸດທະຮູບເກົ່າແກ່ເນາະ ມີເທິງສະຖານທີ່ ເທິງພູຜາດ່າງນີ້ ຊິໃຫ້ເບິ່ງພຸດທະຮູບເກົ່າແກ່ເນາະ ເທິງພູຜາດ່າງ. ອັນນີ້ເປັນເຂື່ອນນ້ຳງື່ມ ຢູ່ທາງໜ້ານີ້ເປັນເຂື່ອນນ້ຳງື່ມ ຢູ່ໜ້າຜາເຂື່ອນນ້ຳງື່ມເລີຍນີ້. ນີ້ພຸດທະຮູບເກົ່າແກ່ ແຕ່ພຸ້ນລະ ແຕ່ອົງນັ້ນມາພຸ້ນລະ ອົງນັ້ນມາພຸ້ນເລີຍ ພຸດທະຮູບເກົ່າແກ່ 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 ມີພຸດທະຮູບຫີນແກະສະຫຼັກຕັ້ງໄວ້ເທິງ ແຕ່ສະໄໝໃດກໍບໍ່ຮູ້ດອກ ແຕ່ວ່າໜ້າຈະອາຍຸກໍເກົ່າແກ່ເຕີບເນາະ ແຕ່ສະໄໝກອມພຸ້ນລະ ລຸ້ນດຽວກັນສະໄໝສຸວັນນະຫົງຄຳພຸ້ນລະ. ແຕ່ລຸ້ນສະໄໝນັ້ນກໍລຸ້ນຮຸ່ງເຮືອງດີສະໄໝນັ້ນ ລຸ້ນເກົ່າແກ່ເດ້. ທາງນັ້ນລຸ່ມກໍເປັນໜ້າຜາທາງລຸ່ມນີ້ ລຸ້ນເກົ່າແກ່. ເມື່ອຄືນຄູບາກໍນອນຢູ່ບົນຫີນວາງ ນອນຫຼັບດີ ເປັນຜູ້ໃໝ່ເປັນໃໝ່ເນາະ ຫຼັບເລີຍ. ວ່າທາງລຸ່ມເປັນເຂື່ອນນ້ຳງື່ມທາງລຸ່ມ ມັນກໍເປັນເຮືອນ ແຖວນັ້ນກໍເປັນເຮືອນປະຊາຊົນ ມີເຮືອນຄົນເດ້ ມາແຖວນີ້ ມີເຮືອນຄົນແຖວນີ້ ເຮືອນຄົນຢູ່ແຖວນີ້ ເຮືອນຄົນຢູ່ ເຂົາໄປມາເຂົາອາໄສແຕ່ເຮືອ ຂີ່ເຮືອໄປຂີ່ເຮືອມາເນາະ. ເຂື່ອນນ້ຳງື່ມກວ້າງ ຄັນບໍ່ຄາໝອກນີ້ງາມ ວິວງາມ ວິວທິວທັດນີ້ງາມ. ອັນນີ້ມັນຄາໝອກຊື່ໆ ໝອກກະຫຼາຍໆ. ອັນນີ້ຜາໂຕນີ້ເປັນຜາສູງກວ່າໝູ່ເດ້ ຢູ່ລຸ່ມ ເປັນຜາຊັນ ມີຖ້ຳຢູ່ລຸ່ມອີກເນາະ ຖ້ຳ ເອີ້ນວ່າພູຜາດ່າງ ພູຜາດ່າງ. ເມື່ອຄືນຢູ່ພໍ່ເພິ່ນກໍມານອນແຖວນີ້ລະ ນອນກັນ ມາເມື່ອຍໆ ໄວ້ປີນພູມາເມື່ອຍ. ນີ້ຊິກັບລົງໄປອີກ ການມານີ້ກະໄດ້ມາບຳເພັນບາລະມີ ບຳເພັນບາລະມີຂັນຕິ ໄດ້ມາບຳເພັນບາລະມີຂັນຕິ ຄວາມອົດທົນນີ້ແຫຼະ ເປັນພູເປັນຜາ ແຕ່ວ່າຈິດໃຈມັນກະຈະທໍ້ແດ່ ແຕ່ວ່າກະສູ້ ກະໄປໄດ້ເນາະ ເພາະວ່າເຮົາມີຈຸດມຸ່ງໝາຍ ຄືຢາກມາກາບໄຫວ້ສັກກາລະພຸດທະຮູບເກົ່າແກ່ຢູ່ເທິງຜາດ່າງນີ້ ໝາຍເດ້ ໝາຍຕຳນານ ເພາະວ່າເປັນສະຖານທີ່ນີ້ເປັນໂບດເກົ່າ ລັກສະນະເປັນໂບດເກົ່າ ເປັນສິມເກົ່າ ສະໄໝນັ້ນກໍຊິຮຸ່ງເຮືອງຫັ້ນລະ ຊິມີວັດວາອາຮາມຢູ່ເທິງນີ້ ເທິງພູນີ້ເປັນທົ່ງພຽງເດ້ ທົ່ງໄຜພຽງ ທົ່ງພຽງ ເຮົາເບິ່ງຢູ່ຄືວ່າມີພູມີຜາ ທີ່ຈິງມັນກໍເປັນທົ່ງພຽງ ລ້ຽງງົວລ້ຽງຄວາຍຢູ່ເຕັມ ຢູ່ເທິງພູນີ້ ທີແລກກໍວ່າຊິເປັນແຕ່ພູອັນຈອມກະລັອດ ເຮັດອອກຈອກໜ້ອຍດຽວ ແທ້ບໍ່ແມ່ນເດ້ ເປັນພູຂຶ້ນມາເລີຍ ເປັນພູ ແລ້ວກໍເປັນທົ່ງພຽງ ລ້ຽງງົວລ້ຽງຄວາຍຢູ່ນີ້ເຕັມ. ກໍຖືວ່າມາຮອດຈຸດໝາຍປາຍທາງແລ້ວ ມື້ນີ້ກໍລົງໄປອີກເນາະ. ໂອ້ ທາງລົງພິລຶກຫຼາຍ ທາງລົງ. ມື້ນີ້ມາເດີນປ່າ ເດີນຊົມບັນຍາກາດ ໄປຜາດ່າງມາ. ນີ້ພໍ່ເພິ່ນກໍອາຍຸກໍ ໂອ້ ເຖົ້າ ເພິ່ນກໍຍັງແຂງແຮງ ຍອມໃຈເພິ່ນ ປີນພູປີນຜາໄດ້ ພໍ ບໍ່ໄຫວ ແຕ່ວ່າໄປກ່ອນໝູ່ ໄປຢູ່ຂ້າງໜ້າກ່ອນໝູ່ ບໍ່ໄຫວ ບໍ່ໄຫວ. ໄປ ຄັນວ່າບໍ່ໄຫວຂອງເພິ່ນນີ້ ພູສ່ຳນີ້ບໍ່ໄຫວເພິ່ນດອກ ເພິ່ນວ່າ ເພິ່ນຜ່ານມາເບິດ ພູສ່ຳນີ້ເພິ່ນວ່າເລີຍ ບໍ່ໄຫວຂອງເພິ່ນ ໂອ້ໂຖ ສະບາຍ ປີນພູ. ພູປ່າ ພູຜາປ່າໄມ້ ມາຊົມປ່າຊົມເຂົາເນາະ. ຈາກເຮົາໄປຊົມບ້ານຊົມເມືອງແລ້ວ ໄປຊົມບ້ານຊົມເມືອງປະເທດອື່ນ ມາຊົມປ່າຊົມເຂົາເບິ່ງ ປ່ຽນບັນຍາກາດ ວ່າອາລົມມັນຈະຄືກັນບໍ່ ຫຼືຄົນລະແບບເລີຍ. ມັນຕ້ອງໄດ້ຕີໂຄ້ງພຸ້ນນະ ເພິ່ນໄຟໄໝ້ພຸ້ນນະ ເຂົາວ່າ. ເຂົ້າໄປກິນສົ້ມນັ້ນ ເພິ່ນລອຍປາແດກເດ້ ແກະປາແດກ ເຂົ້າຂອດນີ້ ແກະລົງໃສ່ເລີຍ ກິນສົ້ມຄັກຢູ່.